ທ່ານຮູ້ຫຼືບໍ່ວ່າ ຕອນນີ້ມີຄອສຮຽນອອນລາຍທີ່ທ່ານສາມາດຮຽນດ້ວຍຕົວເອງ, ຮຽນຜ່ານມືຖື, ຮຽນໄດ້ທຸກທີ່ທຸກເວລາຕາມທີ່ທ່ານຕ້ອງການ, ໄດ້ທັງໃບປະກາດນຳ ແລະ ທີ່ສຳຄັນ ມັນຟຣີ. ສະໜັບສະໜູນຫຼັກໂດຍສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ. ຮ່ວມສະໜັບສະໜູນໂດຍ ໂຢເກີດຄອບຄົວ, ຊາເມຄໍລາເຈນ, ຄໍລາເຈນ 10,000 ມິນລີກຣຳ. ໂອເຄ, ຢ່າງທີ່ເຮົາເວົ້າໄປເນາະວ່າ ຕອນນີ້ມີຄອສຮຽນອອນລາຍ ໂຕນີ້ມັນຈະເປັນຄອສຮຽນກ່ຽວກັບຄວາມຮູ້ພື້ນຖານທາງດ້ານການເງິນ, ເປັນທາງສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ ຫຼື EMI ຜູ້ສະໜັບສະໜູນເຮົານີ້ແຫຼະ ເພິ່ນເຮັດອອກມາ ແລະ ເພິ່ນຢາກໃຫ້ທຸກໆຄົນເຂົ້າມາຮຽນຮູ້ນຳກັນ. ການຮຽນຮູ້ໂຕນີ້ຈະໄດ້ໃບປະກາດນຳ, ຮຽນຈົບຄອສແລ້ວເສັງນຳເພິ່ນໄດ້ໃບປະກາດ, ເສັງກະເສັງຜ່ານໂທລະສັບແຫຼະ, ຮຽນກະຮຽນຜ່ານໂທລະສັບ. ເພິ່ນຈະສົ່ງເປັນ e-certificate ເປັນໃບປະກາດອີເລັກໂທນິກ ສົ່ງໃຫ້ເຮົາທາງເຟສບຸກ ທາງອີເມວຂອງເຮົາ, ບໍ່ເສຍຄ່າບໍລິການອີ່ຫຍັງຈັກກີບ. ມີແຕ່ວ່າເຮົາເສຍເວລາເຮົາ, ເສຍແບັດເຮົາ, ເສຍເງິນຄ່າເນັດເຮົານີ້ແຫຼະ, ໄປຮຽນນຳກັນເລີຍເນາະ ວ່າເຮົາເຂົ້າຮຽນຈັ່ງໃດ, ຊ່ອງທາງເຂົ້າຈັ່ງໃດເນາະ. ດຽວເອົາໜ້າຈໍໂທລະສັບຂຶ້ນຂ້າງນີ້ເນາະ. ເຮົາເຂົ້າໄປທີ່ໂຄຣມເນາະ. ໂຕນີ້ເຮົາເຂົ້າຂ້າງໄປແລ້ວ, ລອງອອກມາກູໂກທຳມະດາກ່ອນ. ໃຫ້ມາຄລິກໃສ່ທາງໜ້ານີ້ເລີຍ, ທາງເທິງນີ້ເລີຍເນາະ, ແລ້ວພິມໃສ່ວ່າ https:// bit.ly/fe ຂີດຕໍ່ 2019 ແລ້ວກະໂກ. ໂອເຄ, ກົດໃສ່ໂຕໝາຍລິງນີ້ ຮຽບຮ້ອຍແລ້ວເນາະ. ຫຼັກສູດຄວາມຮູ້ພື້ນຖານທາງດ້ານການເງິນເນາະ, ມີຄຳແນະນຳກຳກັບໃຫ້ພ້ອມເນາະ. ກົດໃສ່ຫົວຂໍ້ທີ່ທ່ານຕ້ອງການສຶກສາ ແລະ ເມື່ອທ່ານພ້ອມທີ່ຈະສອບເສັງເອົາໃບປະກາດອີເລັກໂທນິກ, ກົດໃສ່ຄຳວ່າສອບເສັງເນາະ, ສອບເສັງໂຕນີ້ເລີຍ. ບາດນີ້ມັນຈະມີຢູ່ສາມຫົວຂໍ້ໃຫ້ເຮົາໄດ້ຮຽນຮູ້ນຳກັນເນາະ. ໜຶ່ງ ປະຢັດ ແລະ ໃຊ້ຈ່າຍຢ່າງສະຫຼາດ. ສອງ ການເຮັດບັນຊີລາຍຮັບລາຍຈ່າຍເນາະ. ສາມ ການຫຼຸດພົ້ນບັນຫາໜີ້ສິນ. ເລືອກເລີຍວ່າເຮົາຢາກຮຽນໃສ. ສົມມຸດຢາກຮຽນປະຢັດ ແລະ ໃຊ້ຈ່າຍຢ່າງສະຫຼາດ, ກົດເຂົ້າຮູບຕົວໝູນີ້ເນາະ. ໂອເຄ. ໂອເຄ ຕໍ່ໄປ. ໂອເຄ ໂຕນີ້ເພິ່ນກໍຈະບອກວ່າ ເຮົາສາມາດຮຽນຮູ້ໄດ້ຜ່ານສາມຊ່ອງທາງເນາະ. ແລ້ວໂຕນີ້ກໍມາເບິ່ງວິດີໂອ. ໂອເຄ ກະຊິປະມານນີ້ເນາະ, ກະຈະມີເບິ່ງວິດີໂອໂຕນີ້ໄປ ແລ້ວກະຈະມີຕອບຄຳຖາມ. ອັນນີ້ກະຂຶ້ນກັບຄວາມຄິດຂອງເຮົາເນາະ ວ່າໄດ້ຫຼືບໍ່ໄດ້ເນາະ. ຖ້າຕອບຖືກບໍ່ຖືກກະຖ້າເບິ່ງວ່າຊິຕອບບໍ່ໄດ້. ນີ້ເນາະ ກະປະມານນີ້ ການຮຽນຮູ້ເນາະ. ຖ້າວ່າພ້ອມກະເຂົ້າໄປສອບເສັງ. ນີ້ ສອບເສັງກັບແບບສອບຖາມຄວາມເຂົ້າໃຈຕໍ່ກັບຫຼັກສູດຄວາມຮູ້ພື້ນຖານທາງດ້ານການເງິນ. ເຮົາກໍຕອບໄປເນາະ, ທ່ານໄດ້ຮຽນຈັກຫຼັກສູດ, ຮຽນຜ່ານຈັກຫຼັກສູດກໍຕອບໄປ, ແຕ່ແນະນຳໃຫ້ຮຽນຄົບເບິດທັງສາມຫຼັກສູດເນາະ. ແລ້ວກໍທ່ານໄດ້ຮຽນຮູ້ຫຍັງແດ່ຈາກຫຼັກສູດຄວາມຮູ້ພື້ນຖານທາງດ້ານການເງິນນີ້, ກໍຕອບຕາມຄວາມນຶກຄິດຂອງເຮົາທີ່ເຮົາໄດ້ຮຽນຜ່ານມາເນາະ. ແລ້ວບາດນີ້ ທ່ານຄິດວ່າຄວາມຮູ້ພື້ນຖານທາງດ້ານການເງິນສຳຄັນສຳລັບທ່ານບໍ່? ສຳຄັນບໍ່ສຳຄັນ ຫຼືວ່າຈັ່ງໃດ? ກະທ່ານຈະເອົາບົດຮຽນດັ່ງກ່າວນີ້ໄປແນະນຳໝູ່ເພື່ອນ ຫຼື ຄົນອ້ອມຂ້າງຂອງທ່ານບໍ່? ອັນນີ້ກະຂຶ້ນກັບເຮົາເນາະ, ກະຢາກໃຫ້ແນະນຳຫັ້ນແຫຼະ. ແລ້ວກະຂໍ້ມູນສ່ວນຕົວເນາະ, ໂຕນີ້ມີບ້ານເມືອງ, ເບີໂທ, ອີເມວ, ເຟສບຸກ. ໂຕນີ້ຈະເປັນຊ່ອງທາງທີ່ເພິ່ນຈະສົ່ງ e-certificate ຫຼື ໃບປະກາດອີເລັກໂທນິກໃຫ້ເຮົາເນາະ. ໂອເຄ ກະປະມານນີ້ເນາະ. ດຽວລິ້ງໃນການເຂົ້າ ເຮົາຈະເອົາໄວ້ໃນອັນແຄບຊັນເນາະ, ເຮົາຈະຂຽນໄວ້ໃຫ້. ດຽວເອົາຂຶ້ນເທິງນີ້ໃຫ້ເລີຍ. ຢາກໃຫ້ທຸກຄົນເຂົ້າມາຮຽນ ເຂົ້າມາສຶກສານຳກັນຫຼາຍໆເນາະ. ເຮົາຢາກໃຫ້ທຸກຄົນໄດ້ຄວາມຮູ້ນຳກັນ. ຕົວນີ້ອາດຈະເບິ່ງຄືວ່າມັນບໍ່ຈຳເປັນສຳລັບ ມັນບໍ່ຈຳເປັນທີ່ເຮົາຈະຕ້ອງເສຍເວລາຮຽນ, ແຕ່ວ່າເຮົາຄິດວ່າອັນໂຕທີ່ເປັນພື້ນຖານນີ້ສຳຄັນສຳລັບອັນທຸກໆຄົນ. ແລະ ສຳລັບໃບປະກາດ, ໃບປະກາດໂຕນີ້ແຕ່ລະຄົນອາດຈະຮູ້ສຶກວ່າມັນຄວາມຮູ້ສ່ຳນີ້ໄປສະໝັກວຽກບໍ່ໄດ້ດອກ. ເຮົາບໍ່ໄດ້ແນະນຳໃຫ້ເອົາໂຕນີ້ ເອົາແຕ່ໃບດຽວໂຕນີ້ໄປສະໝັກວຽກເນາະ, ໃຫ້ມັນໄປລວມກັບອັນໃບປະກາດທີ່ເຮົາໄດ້ຮຽນຮູ້ ໄດ້ສຶກສາມາເນາະ. ເຮົາມີໃບປະກາດ ມີໃບຍ້ອງຍໍອີ່ຫຍັງທີ່ເຮົາເອົາໄປສະໝັກວຽກ ເຮົາເອົາໂຕນີ້ແນບໄປນຳ, ມັນກໍຈະເພີ່ມນ້ຳໜັກໃຫ້ກັບຟອມສະໝັກວຽກເຮົາຫຼາຍຂຶ້ນ. ເຖິງວ່າຄວາມຮູ້ໂຕນີ້ ໃບປະກາດໂຕນີ້ອາດຈະບໍ່ອັນກົງກັບສິ່ງທີ່ເຮົາຈະໄປເຮັດວຽກ, ແຕ່ວ່າມັນກໍເປັນໂຕໜຶ່ງທີ່ບົ່ງບອກໃຫ້ຜູ້ທີ່ຮັບສະໝັກເຮົາ ຫຼື ຜູ້ທີ່ກຳລັງສຳພາດເຮົາ ຝ່າຍບຸກຄົນຂອງບໍລິສັດ ຫຼືວ່າຫ້ອງການຫຍັງຕ່າງໆ ໄດ້ຮູ້ວ່າເຮົາເປັນຄົນໜຶ່ງທີ່ມັກສຶກສາຮ່ຳຮຽນ. ໂຕນີ້ກໍຈະເປັນໂຕໜຶ່ງທີ່ຢັ້ງຢືນວ່າ ໂອ້ ຂ້ອຍ ຫຼືວ່າທຸກໆຄົນທີ່ກຳລັງເບິ່ງຢູ່ ທີ່ກຳລັງຈະໄປສະໝັກວຽກເນາະ, ຂ້ອຍເປັນຄົນທີ່ມັກສຶກສາ, ຂ້ອຍເປັນຄົນທີ່ມັກຫາຄວາມຮູ້ເຂົ້າໃສ່ໂຕເອງ ເພື່ອພັດທະນາໂຕເອງຢູ່ຕະຫຼອດເວລາ. ໂຕນີ້ຈະຖືວ່າເປັນສິ່ງໜຶ່ງທີ່ຫຼາຍໆບໍລິສັດຕ້ອງການຄົນແບບນີ້ເນາະ, ຕ້ອງການຄົນທີ່ມັກສຶກສາ ມັກຮຽນຮູ້ ເຂົ້າໄປຮ່ວມວຽກນຳເຂົາເຈົ້າເນາະ. ຂໍຢ້ຳໄວ້ວ່າ ການຮຽນຮູ້ມັນບໍ່ມີອີ່ຫຍັງເສຍຫາຍ. ເຮົາຮຽນຮູ້ ເຮົາສຶກສາໃນສິ່ງທີ່ດີໆໄວ້ ແລ້ວໂຕນີ້ກໍຖືວ່າຟຣີອີກ. ກຽດເວລາໜ້ອຍໜຶ່ງຂອງເຮົາມາລອງສຶກສາໂຕນີ້ເບິ່ງເນາະ. ເຮົາຄິດວ່າຄົນທີ່ເຂົ້າມາເບິ່ງຄລິບນີ້ ເບິ່ງຈົນຮອດຕອນນີ້ນະ ເບິ່ງຈົນຊິຈົບນີ້ ຫຼາຍໆຄົນກໍເປັນຄົນທີ່ມັກສຶກສາເນາະ ຈຶ່ງເຂົ້າມາຕິດຕາມລາຍການຂອງເຮົາ. ກໍມີແຕ່ຝາກຫຼັກສູດຄວາມຮູ້ພື້ນຖານທາງດ້ານການເງິນໂຕນີ້ໄວ້ກັບທຸກໆຄົນທີ່ເບິ່ງຄລິບນີ້. ຂໍຂອບໃຈ.